ໄດ້ດ້ວຍເຈັບຂາຄືເກົ່າບໍ່? ເຈັບບໍ່? ເຈັບເນາະ. ໂອ້ ເພາະວ່າພີ່ນ້ອງ ເປັນຫຍັງເພິ່ນຈຶ່ງເຈັບຂາເນາະ? ຄືຂາເພິ່ນນະລອຍເນາະ. ພໍ່ແມ່ນ້ອງນະປະຖິ້ມນ້ອງຕັ້ງແຕ່ນ້ອງນະຍັງນ້ອຍ ພີ່ນ້ອງເອີຍເນາະ. ພໍ່ນ້ອງກັບແມ່ນ້ອງນະຜິດກັນເນາະ ຕອນນ້ອງຍັງນ້ອຍ ແລ້ວກະໂຍນຖິ້ມຈາກເຮືອນເລີຍ ພີ່ນ້ອງເນາະ. ໂອ້ຍເນາະ ຕາລຸໂຕນເນາະ ນ້ອງເກີດມາຊາດດຽວກະເປັນຈັ່ງຊີ້ຊ້ຳເນາະ. ພໍ່ແມ່ກະໃຈໂຫດຫ້ຽມອີ່ຫຼີເນາະ ຜິດກັນກະບໍ່ຄວນຕີລູກເນາະ ບໍ່ຄວນເຮັດກັບລູກແນວນີ້ເນາະ ພີ່ນ້ອງ. ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງເນາະ. ກະມື້ນີ້ກະຊິພາພີ່ນ້ອງນະໄປຢ້ຽມຢາມຄອບຄົວ ຫຼືວ່າໄປຢ້ຽມຢາມນ້ອງຕາຫ້ວຍເນາະ ທີ່ພິການເນາະ ຕັ້ງແຕ່ຍັງນ້ອຍເນາະ ພີ່ນ້ອງເນາະ. ມື້ນີ້ນະ ບ່າວໄທບ້ານນອກນະ ຊິພາພີ່ນ້ອງທຸກຄົນໄປຢ້ຽມຢາມເພິ່ນອີກຄັ້ງເນາະ. ກໍວ່າດົນແລ້ວເນາະ ທີ່ບ່າວໄທບ້ານນອກບໍ່ໄດ້ໄປຢ້ຽມເພິ່ນເນາະ. ມື້ນີ້ນະ ບ່າວໄທບ້ານນອກກະມາກັບບ່າວໃຈ ພີ່ນ້ອງເນາະ. ກະລຸໂຕນນ້ອງຫ້ວຍແຫ້ງເນາະ ນ້ອງຕາຫ້ວຍແຫ້ງເນາະ. ບ່າວໄທບ້ານນອກຖ່າຍໄປກະບໍ່ມີຄົນລຸໂຕນສົງສານເນາະ ກໍເລີຍພາບ່າວໃຈອີກມາສຳພາດເນາະ ເພື່ອມີເອັຟຊີຂອງອ້າຍເພິ່ນຢາກຊ່ວຍເຫຼືອເນາະ. ບາງທີເນາະ ເຮົາກະບໍ່ຈັກຄືກັນພີ່ນ້ອງ. ມື້ນີ້ມານຳກັນສາມຄົນເນາະ. ມາພີ່ນ້ອງ ໄປຢ້ຽມຢາມນ້ອງຕາຫ້ວຍນຳກັນເນາະ. ຖ້າທຸກຄົນເຄີຍເບິ່ງຄລິບບ່າວໄທບ້ານນອກກະໜ້າຊິຮູ້ດອກພີ່ນ້ອງ. ໄປ ອັນນີ້ນະ ບັນຍາກາດໝູ່ບ້ານຂອງນ້ອງຕາຫ້ວຍທີ່ເປັນຄົນພິການເດີພີ່ນ້ອງເນາະ. ນີ້ເນາະ ສະບາຍດີຕາຫ້ວຍ ສະບາຍດີເດີ. ປາດ ບໍ່ໄດ້ພໍ້ກັນດົນເນາະ. ຊ່ວງນັ້ນໄທບ້ານນອກກະໄດ້ມາຖ່າຍຄລິບນ້ອງເພິ່ນຕະຫຼອດເນາະ ພີ່ນ້ອງເນາະ. ຊ່ວງນີ້ກະເລີຍໄດ້ມີເວລາເນາະ ໄດ້ມີໂອກາດຢູ່ ມີໂອກາດກະເລີຍຊິໄປຫາໄປຢ້ຽມເພິ່ນນີ້ແຫຼະ ໄປຢ້ຽມເປັນພີ່ເປັນນ້ອງຄືເກົ່າແຫຼະພີ່ນ້ອງເນາະ. ເປັນຈັ່ງໃດຊ່ວງນີ້ ຮ້ອນບໍ່? ຮ້ອນເອີຍ ຮ້ອນເນາະ. ຮ້ອນຫຼາຍເນາະ. ຕາລຸໂຕນເພິ່ນນີ້ພີ່ນ້ອງ ມາຢ້ຽມມາຢາມອີ່ຫຼີເນາະ. ເບິ່ງ ເພິ່ນລາກໄປໄດ້ພຸ້ນເນາະ. ໃສເດ້ທີມງານໝູ່ເຈົ້າເດ້ ໄປໃສເບິດ? ຕົກແຕ່ເຮືອນ. ຕົກແຕ່ເຮືອນອີກແລ້ວ. ໂອ້ຍ ໄປໃສຕົກແຕ່ເຮືອນ? ໂອ້ ເພິ່ນວ່າແລ້ວບັດນີ້. ເຈົ້າແຫຼະແມ່ປ້າຕົກແຕ່ເຮືອນ ໄປສະລາວ. ອໍ ລາວວ່າລາວນະຊິເຂົ້າຫ້ອງນ້ຳເນາະ. ພຸ້ນຫ້ອງນ້ຳລາວຢູ່ທາງພຸ້ນເນາະພີ່ນ້ອງ ຢູ່ທາງຫຼັງໄທບ້ານນອກພຸ້ນເນາະ. ເພາະວ່າລາວໄປຍາມມື້ຄືນເນາະ ແບບຟ້າວນະພີ່ນ້ອງ ແບບໃຈແມ່ປ້າເນາະ. ແບບຖ່າຍເບົາຖ່າຍໜັກ ແລ້ວກະເລີຍຕົກແຕ່ເຮືອນ. ໂອ້ ກິນເຂົ້າແລ້ວບໍ່? ບໍ່ມີແວ່ ອໍ ບໍ່ມີແນວກິນເພິ່ນວ່າມື້ນີ້. ອໍ ຈ້ຳໝາກເຜັດເນາະ ເພິ່ນວ່າບໍ່ມີແນວກິນເນາະ ຈ້ຳແຈ່ວລາລາເນາະ. ໂອ້ ໂຕະຕຽວຕະຫຼອດເລີຍ. ອໍ ສະບາຍດີ. ໂອ້ ມານຳກັນກັບເພິ່ນໃນມື້ນີ້ເນາະ ເບົາໃຈພີ່ນ້ອງເນາະ. ທຸກຄົນກະເຄີຍຊິເຫັນເນາະ ເຄີຍຮູ້ຈັກລາວຢູ່ເນາະ ໃນຢູທູບເນາະ. ເບົາໃຈພີ່ນ້ອງ ມີໂອກາດໄດ້ມານຳອ້າຍເພິ່ນເນາະ ເພາະວ່າແຕ່ກີ້ ແມ່ນ ແຕ່ກີ້ນະໄທບ້ານນອກນະໄດ້ເບິ່ງຄລິບອ້າຍເພິ່ນຕະຫຼອດເນາະ ເປັນເອັຟຊີເພິ່ນເນາະ ຄອມເມັນຕະຫຼອດເນາະ. ແຕ່ມື້ນີ້ນະມີໂອກາດພີ່ນ້ອງໄດ້ຮ່ວມງານນຳເພິ່ນເນາະ. ແລ້ວກະອີກຜູ້ໜຶ່ງ ຊື່ຊ່ອງວ່າ ສະບາຍດີ ຊ່ອງກັອບປີ້ແຊນແນວ. ໂອເຄເນາະ. ໂອ້ ມື້ນີ້ກໍມານຳກັນສາມຄົນເນາະພີ່ນ້ອງ ມາຢ້ຽມນ້ອງຕາຫ້ວຍເນາະພີ່ນ້ອງເນາະ. ນີ້ເນາະ ມາຢ້ຽມເພິ່ນຄືເກົ່າເລີຍພີ່ນ້ອງເອີຍ. ບໍ່ມີຫຍັງຂອງຝາກຂອງຕ້ອນເນາະ ໄທບ້ານນອກກະຄືວ່າແຫຼະພີ່ນ້ອງ ທຸກຍາກປາກໝອງຄືກັນເນາະ ກໍເລີຍມາຢ້ຽມເພິ່ນນີ້ແຫຼະ. ໄດ້ຕາຫ້ວຍເຈັບຂາຄືເກົ່າບໍ່? ເຈັບບໍ່? ເຈັບເນາະ. ໂອ້ ເພາະວ່າພີ່ນ້ອງ ເປັນຫຍັງເພິ່ນຈຶ່ງເຈັບຂາເນາະ? ຄືຂາເພິ່ນນະລອຍເນາະ. ພໍ່ແມ່ນ້ອງນະປະຖິ້ມນ້ອງຕັ້ງແຕ່ນ້ອງນະຍັງນ້ອຍ ພີ່ນ້ອງເອີຍເນາະ. ພໍ່ນ້ອງກັບແມ່ນ້ອງນະຜິດກັນເນາະ ຕອນນ້ອງຍັງນ້ອຍ ແລ້ວກະໂຍນຖິ້ມຈາກເຮືອນເລີຍພີ່ນ້ອງເນາະ. ໂອ້ຍເນາະ ຕາລຸໂຕນເນາະ ນ້ອງເກີດມາຊາດດຽວກະເປັນຈັ່ງຊີ້ຊ້ຳເນາະ. ພໍ່ແມ່ກະໃຈໂຫດຫ້ຽມອີ່ຫຼີເນາະ ຜິດກັນກະບໍ່ຄວນຕີລູກເນາະ ບໍ່ຄວນເຮັດກັບລູກແນວນີ້ເນາະພີ່ນ້ອງ. ນີ້ເນາະ ກະເລີຍມາຢ້ຽມເພິ່ນ ຂາເພິ່ນກະຄືແບບລອຍໝົດເລີຍນະພີ່ນ້ອງ. ມືຂ້າງໜຶ່ງກະໃຊ້ງານບໍ່ໄດ້ເນາະ ໃຊ້ດຽວແຕ່ຂ້າງນັ້ນເນາະ. ຖ້ານັ່ງດົນໆກໍບໍ່ໄດ້ ນັ່ງປະມານ 3-4 ນາທີກະຕ້ອງໄດ້ຄານອີກພີ່ນ້ອງ. ເພາະວ່າເປັນຫຍັງຕ້ອງໄດ້ຄານ? ຖ້ານັ່ງດົນນີ້ຄືແບບເອັນນີ້ຄືເຈັບໝົດ ປວດຂາພີ່ນ້ອງເນາະ ຕູ້ຫວຍເນາະ. ໂອ້ ໄດ້ແລ້ວບໍ່ສະບູອາບນ້ຳຕອນນີ້? ຊ້ຳບໍ່ໄດ້ອາບ. ບໍ່ມີເລີຍ. ສະບູອາບນ້ຳກໍເບິດແລ້ວ. ເອົາມາໃຫ້ເດີ. ໂອ້ ບໍ່ມີແນວກິນຊ້ຳເນາະ. ໂອ້ຍ ຄັນວ່າຊິໄປຫາກິນກະໄປບໍ່ໄດ້ພີ່ນ້ອງ ຕ້ອງອາໄສກິນນຳອ້າຍ ອ້າຍເນາະ. ເຈົ້າເອີ້ນອ້າຍບໍ່? ອ້າຍເອື້ອຍ. ອ້າຍເອື້ອຍເນາະ. ພໍ່ຫຍັງກໍເອີ້ນອ້າຍເຈົ້ານະ? ພໍ່ຫຍັງ? ພໍ່ຫຍັງເອີ້ນ? ບ້ານເຈົ້າຢູ່ໃນກີ້? ພໍ່ກີ້ເນາະ ຄືເປັນອ້າຍທີ່ເພິ່ນນະອາໄສຢູ່ນຳເນາະ ແຕ່ວ່າບໍ່ແມ່ນພີ່ນ້ອງແທ້ໆເນາະ ຕູ້ຫວຍເນາະ. ເພິ່ນກະຂໍອາໄສຢູ່ນຳ ແລ້ວກະເພິ່ນນະສົງສານຕູ້ຫວຍເນາະ ເພາະວ່າພໍ່ແມ່ຕູ້ຫວຍນະຖິ້ມຕູ້ຫວຍຕັ້ງແຕ່ຍັງນ້ອຍເນາະ ແລ້ວກະພໍ່ນ້ອງກະເສຍແລ້ວ ແລະແມ່ນ້ອງກະໄປເອົາຜົວໃໝ່ເນາະ. ມີນະ ມີລະ. ມີບໍ່? ຢາກໄດ້ໝີ່ນຳ? ໂອເຄ ດຽວເອົາມາໃຫ້ເດີ. ບໍ່ແວ. ດຽວອ້າຍເພິ່ນເອົາໃຫ້ເດີ ຈັກໜ່ອຍເດີ. ໂອເຄ ໂອເຄ. ບໍ່ແວ. ບອຍນຳບໍ່? ໄດ້ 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 ໄດ້. ບໍ່ແວ. ຮູ້ບໍ່ບອຍບັດນີ້? ບອຍເຄືອເກືອເພິ່ນວ່າ ເກືອເບິດ. ໂອ້ ເກືອເບິດ. ມີຮ້ານຢູ່ບໍ່? ມີ. ລວດລະ. ຮະ? ລວດ. ລວດນຳ. ໄດ້ ໄດ້ ດຽວອ້າຍມາເທື່ອນີ້ນະ ມາຢ້ຽມຊ່ຳນີ້ກ່ອນ ດຽວມື້ໜ້າຊິມາອີກເດີ. ໂອເຄເນາະ. ໂອເຄ. ຮະ? ກົວ. ກົວ. ອີຫຍັງຄືກົວ? ມີບໍ່? ອໍ ໄດ້ ໄດ້ ໂມຍ ໂມຍ ໜູປະຍອມແມ່ຮຳ. ໄດ້ ໄດ້. ຮະ? ໄດ້. ໄດ້ ໄດ້. ເຫັນບໍ່ພີ່ນ້ອງ? ອັນນີ້ນະເປັນຫ້ອງນ້ຳຂອງນ້ອງຕາຫວຍເດີພີ່ນ້ອງ ເຫັນ. ອັນນີ້ຄືເຮືອນຊານທີ່ເພິ່ນຢູ່ເນາະ ນ້ອງເພິ່ນຢູ່ ເພິ່ນອາໄສຢູ່ນຳຄົນໄທບ້ານເນາະ. ແລ້ວກະກາງຄ່ຳກາງຄືນນ້ອງເພິ່ນມາຖ່າຍ ແລ້ວກະມາທາງນີ້ເດ້ພີ່ນ້ອງ ນີ້ເນາະ ຫົນທາງແປນໆນີ້ເນາະ ນີ້ເນາະ. ນີ້ກໍຫ້ອງນ້ຳຂອງເພິ່ນເດີພີ່ນ້ອງເນາະ. ໂອ້ ຕາລູໂຕນເນາະ ເຫັນບໍ່? ເພິ່ນຄານໄປພີ່ນ້ອງ ເຫັນບໍ່? ຈົນແປນເບິດເລີຍນີ້. ຕຳແຈ່ວ. ແຈ່ວ. ແຈ່ວແລະລວກໝີ່. ຢາກລວກໝີ່ພ້ອມ. ແລ້ວບັດນີ້ສະບູຊຸມີບໍ່? ສະບູ ສະບູ ບໍ່ມີ. ເອົາບໍ່ສະບູ? ມີເນາະ. ຢາກມີດຽວນີ້ ເອົາມາໃຫ້ເດີ. ຍັງບໍ່ກິນເຂົ້າເຊົ້າເນາະ. ຄັນໄດ້ເຄື່ອງຢູ່ຂອງກິນເຈົ້າກໍດີໃຈແລ້ວເນາະ. ໂດຍ. ແຕ່ວ່າມື້ນີ້ນະ ຂ້ອຍຊິເອົາໝີ່ກັບພວກປາກະປ໋ອງ ແລ້ວກະກັບສະບູໃຫ້ກ່ອນ ແຕ່ມື້ໜ້າຍັງໄດ້ມາອີກ. ດຽວຊິມາຫາເຈົ້າອີກເດີ. ພອຍທູແຂ້ວ. ພອຍທູແຂ້ວ ແມ່ນ ພອຍຈຸດກັນແອງບໍ່? ພອຍທູແຂ້ວ ພອຍທູແຂ້ວ. ມີແມ່ ຢາຊາຫົວ. ຫຼາຍຢ່າງເນາະ ມີໂຕ ນີ້ ບໍ່ນີ້ ລາວຢາກເວົ້ານຳ ລາວຈະເວົ້າບໍ່ໄດ້ເນາະ. ບໍ່ນີ້ ອັນໃດກໍ ກັນເຈົ້າ ລາວວ່າຕົກແຕ່ເຮືອນຕະຫຼອດເນາະ. ຈະຕົກແຕ່ເຮືອນຕະຫຼອດບໍ່? ຕະຫຼອດເລີຍ. ຕົກຕະຫຼອດເລີຍເນາະ. ເພາະວ່າໄປຖ່າຍກາງຄືນເນາະ. ຕະຫຼອດເລີຍລາວວ່າ. ລາວວ່າຕົກເຮືອນຕະຫຼອດເລີຍ. ແມ່ນ ຕົກເຮືອນກາງຄືນລົງໄປຖ່າຍນີ້. ນີ້ເຈັບ. ເຈັບ ເຈັບນີ້ບໍ່? ແນວມັນແຫຼະ. ຕົກສູງບໍ່ຕົກນະ? ແນວມັນ ຕົກ ຕົກແຕ່ເທິງພຸ້ນ. ຕະເປິງ ແຕ່ເທິງພຸ້ນແຫຼະ ຕະເປິງ ແຕ່ເທິງແຫຼະ. ອໍ ເກືອບຄູ່ມື້ຕົກເຮືອນນະ. ຄູ່ມື້ ລາວເຈັບນຳຕົກເຮືອນນີ້ແຫຼະ ເວົ້າງ່າຍໆເນາະ. ແມ່ນແຫຼະ ຕົກເຮືອນກັນຕະຫຼອດ. ເຫັນບໍ່ພີ່ນ້ອງ ເຮືອນເປັນເຮືອນສູງ ຄັນໄດ້ເຮືອນຫຼັງຕ່ຳໆໃຫ້ລາວນີ້ຄືຊິດີເນາະ. ແມ່ນ ເຮັດເປັນເຮືອນຕ່ຳໆເນາະ ນ້ອຍໆ ຢ່າມັນເນາະ. ເຮືອນນ້ອຍກໍຢູ່ໄດ້ ແບບລາວອາໄສລາວຢູ່ຜູ້ດຽວ ໄປຊັ້ນແບບລົງງ່າຍ. ແມ່ນ ແລ້ວກໍມີຫ້ອງນ້ຳໃຫ້ເພິ່ນນີ້ຄືຊິດີ. ຫ້ອງນ້ຳກໍເຮັດຕ່ຳໆເລີຍນະ ແບບເຂົ້າໄປເນາະ ລາວເຂົ້າແບບນັ້ນ. ມີເຮືອນຫຼັງຕ່ຳໆ ຫຼັງນ້ອຍໆ ແລ້ວກໍມີຫ້ອງນ້ຳ ກັບເລີຍຄືຊິດີ. ດີເລີຍແຫຼະ. ອັນນີ້ຊິລົງມາຖ່າຍແຕ່ລະເທື່ອຕົກເຮືອນພ້ອມ ວ່າຂໍອະນຸຍາດ ຂີ້ກໍຢາກເຫ່ຍເນາະ. ພັດຕົກເຮືອນ. ໂອ້ຍ ມີໄປອາບນ້ຳ ຍາມເລີກຄືໄປນ້ຳ ໄປອາບນ້ຳບໍ່? ບໍ່ ໄປອາບນ້ຳ. ໄປອາບນ້ຳ. ໄປອາບນ້ຳແລ້ວ ໄປນີ້ ໄປນີ້. ລາວວ່າໄປອາບນ້ຳພຸ້ນ ຖ້າອາກາດຮ້ອນລົງໄປຫ້ວຍ. ຄົນມັນຄັກ. ລາວເຈັບຂາແລ້ວຫັ້ນນະ ເຈັບຂາແລ້ວ ນັ່ງດົນແລ້ວ. ເຈັບ. ອັນເຮືອນນີ້ເຈັບ. ເຈັບຕົກເຮືອນນີ້ກໍພໍແຮງເນາະ. ຕົກນີ້. ບໍ່ແມ່ນວ່າລາວຢາກໜີເຮົາເດ້ພີ່ນ້ອງ ການທີ່ເຮົາມາຖ່າຍຄລິບຕອນທຳອິດ ເຮົາຄິດວ່າ ລາວອາຍ ຄິດວ່າບໍ່ແມ່ນ ລາວເຈັບແລ້ວລາວຕ້ອງເລື່ອຍໄປທົ່ວເບິດເລີຍ. ແມ່ນໆໆ. ເອົາ ແນວນີ້ ອ້າຍມາ ອ້າຍຊິຊື້ຊີ້ນມາໃຫ້ເດີ. ອ້າຍຊື້ຊີ້ນມາຕື່ມໃຫ້. ໂດຍ. ນຸ່ງສົ້ງບໍ່ໄດ້ເດ້ເນາະ. ບໍ່ໄດ້ ຕ້ອງໃສ່ຊີ້ນຢ່າງດຽວ. ຄິດສະພາບອັນຕອນລາວທີ່ລາວໄປຖ່າຍ ລາວນັ່ງຍໍບໍ່ໄດ້ນະ. ແມ່ນ ນັ່ງຍໍບໍ່ໄດ້ ຄືລາກໄປທາງພຸ້ນເລີຍ ຄານໄປພຸ້ນແຫຼະ. ໂອ້ຍເນາະ. ແລ້ວກະທີ່ລຳບາກທີ່ສຸດກໍຄືຍາມຝົນ ຝົນຕົກນີ້ ໂອ້ຍ. ຝົນຕົກກໍຄ້ານໄປຖ່າຍບໍ່? ແນ່ນອນຢູ່ແລ້ວເນາະ ໂອ້ຍເນາະ ເມຍລະມາແມ່ນປະຈຸກີເນາະ ໄປຖ່າຍ. ເມຍປະກີ. ຝົນຕົກກໍໄປຫັ້ນ ໄປຖ່າຍຢູ່ໝ່ອງຫັ້ນ ກົກໄມ້ຫັ້ນ. ຝົນຕົກກໍໄປຖ່າຍ ຄ້ານໄປ. ຖ່າຍເດັດ ຕອນ ໂອເຄແມ່ນ. ຝົນຕົກກໍໄປ ຊ່ວງນີ້ໄຄແນ່ອາກາດຮ້ອນເນາະ ພວກເຮົາ. ນຳຍານຳ ສະລາວ ທົ່ວຈະລອງໄງ ນຳເຄ. ລຳບາກທີ່ສຸດຝົນຕົກນີ້ແຫຼະ. ລຳບາກທີ່ສຸດຝົນຕົກ. ໝົດເດືອນນີ້ຈັກໜ້ອຍກໍຮອດລະດູຝົນແລ້ວເດ້ ເດືອນ 6 ໝົດເດືອນນີ້ນະ. ເວົ້າງ່າຍ ຕອນເວລາເຈົ້າໄປຖ່າຍນີ້ກໍຄືຊິເກືອກກັນເລີຍກັບຂີ້ເນາະ. ແມ່ນ ຂ້ອຍໄປຖ່າຍເນາະ ຕອນທຳອິດນະ ຂ້ອຍເຫັນລາວຍ່າງມາ ຂ້ອຍວ່າ ອ້າວ ຄືປົບ ບໍ່ຈັກວ່າລາວນັ່ງດົນບໍ່ໄດ້. ຂ້ອຍ ລາວລະ ລາວຄ້ານໄປພຸ້ນແລ້ວວ່າ ເອົ້າ ຢູ່ຊິ ຢູ່ກ່ອນ ຢູ່ກ່ອນ ລາວກໍໄປຫັ້ນນະ. ມື້ກີ້ນີ້ແມ່ນບໍ່ ຄິດວ່າລາວປົບ ທີ່ຈິງແລ້ວລາວເຈັບ ລາວເຈັບແລ້ວລາວຈະກ້ຽວ. ແມ່ນ. ລາວຕ້ອງໄດ້ຄ້ານ ຕ້ອງໄດ້ຍ້າຍ. ເອົ້າ ດຽວໄປເອົາຂອງກິນມາໃຫ້ກ່ອນ. ໂດຍ. ໂດຍ. ມີນີ້ ບໍ່ມີສະບູ. ດຽວ ໂອເຄ ດຽວເອົາສະບູມາໃຫ້ເດີ. ໂດຍ. ໂດຍ ໂດຍ ຂອບໃຈວ່າ. ຂອບໃຈ. ໂດຍ ໂດຍ ເອົາ ດຽວເອົາມາໃຫ້. ຊີ້ນເພິ່ນນະ ບໍ່ມີວັນປ່ຽນ ບໍ່ມີວັນທີ່ຊິໄດ້ສະອາດຄືໝູ່ດອກພີ່ນ້ອງ ເພາະວ່າຫຍັງ ຕ້ອງຖືກຂີ້ດິນຕະຫຼອດເນາະ ເພິ່ນຕ້ອງໄດ້ຄານໄປຕະຫຼອດເນາະ ຊີ້ນເພິ່ນນີ້ເບິ່ງ ຂາດງ່າຍຂະໜາດເນາະ ຂາດງ່າຍເນາະ ເພາະວ່າຖູຕະຫຼອດເລີຍກັບຂີ້ດິນເນາະ ຕາຫ້ວຍເນາະ. ໂອ້ ແມ່ນ ເຊັດສີຕະຫຼອດ ຄືຊັກນີ້ກໍຄືເກົ່າເນາະ ແບບຊີ້ນນີ້ ຊັກກໍຕ້ອງໄດ້ເປືອນ. ອັນນີ້ ຊັກກໍມັນກໍບໍ່ອອກ. ແມ່ນ. ເອົາໄວ້ກິນເດີ. ໂດຍ. ນີ້ ນີ້ ຄົນນີ້ ດູຫ້ວຍໂດ ດີໃຈຢູ່ບໍ່ ໄດ້ຂອງກິນ ດີໃຈບໍ່? ດີໃຈເນາະ. ໂດຍ. ດຽວບັດນີ້ອ້າຍກໍຊິກັບແລ້ວເດີ ບັດນີ້ເດີ. ດຽວອ້າຍມາຫາອີກ. ໂດຍ. ເທື່ອໜ້າຍັງມາຫາອີກເດີ. ໂດຍ. ໄດ້ກະຂອງຝາກຂອງຕ້ອນ ມັນກະອາດຈະບໍ່ຫຼວງບໍ່ຫຼາຍ ແຕ່ເຮົາກະເນັ້ນແຈກຫຼາຍໆ ຄອບຫຼາຍໆຄົວ ຜູ້ລະເລັກຜູ້ລະໜ້ອຍ ໃຫ້ຜູ້ດຽວໂມ້ ຜູ້ດຽວມັນກະໄດ້ແຕ່ເຄັດດຽວເນາະ. ອັນນີ້ກະແບ່ງປັນກັນໄປ ຜູ້ລະເລັກຜູ້ລະໜ້ອຍ ພໍໄດ້ທົ່ວເຖິງ. ອາບນ້ຳອາບໃນໄດ້ຊື້ສະບູແລ້ວເນາະ. ເທື່ອໜ້າລາວວ່າລາວຢາກໄດ້ຄ້ອຍຖູແຂ້ວ ຄ້ອຍຖູແຂ້ວ ຢາສີຟັນ ລາວຢາກໄດ້ກັບເກືອ. ເກືອນະ ເຮົາບໍ່ໄດ້ອັນຖືມາ ແຕ່ວ່າເຮົາຍັງຊິໄດ້ຊື້ເຂົ້າຂຶ້ນລົດຢູ່ ຊື້ເປັນກະສອບຢູ່. ເອົາ ຢູ່ດີມີແຮງ ມີແຮງ. ໂຊກດີເດີ. ໂດຍ. ເອົາໄວ້ກິນບາດນີ້ ສະບາຍເນາະ. ສະບາຍ ໂອ້ຍ ເພິ່ນອາບມື້ຫ້ຳ. ນີ້ແຫຼະ ເພິ່ນຊິໄດ້ອາບນ້ຳແລ້ວພີ່ນ້ອງ ບັດນີ້ເນາະ. ເພິ່ນໄດ້ສະບູກ້ອນໜຶ່ງແລ້ວ ກໍຊິໄດ້ສະຫົວເນາະ ແລ້ວກໍລ້າງໜ້າລ້າງຕາ. ສະບູສອງກ້ອນເດີ. ສະບູສອງກ້ອນບໍ່? ມີສອງກ້ອນເນາະ ແລ້ວກໍປາກະປ໋ອງເນາະ. ກັບເຂົ້າເອີຍ ຈັກໜ້ອຍກິນບໍ່ໄດ້ແລ້ວ. ເຂົ້າມີຟອງ ນີ້ເນາະ ເປັນຂອງອັນບ່າວໃຈເນາະ ເອົາໃຫ້ເພິ່ນເນາະ. ແບ່ງປັນກັນໄປ ບໍ່ແມ່ນວ່າຊ່ອຍເຫຼືອເດ້. ແມ່ນໆໆໆ ເອີ້ນວ່າບັນເທົາໃນເບື້ອງຕົ້ນ ເນາະ. ເຮົາກະມີໜ້ອຍເອົາໃຫ້ໜ້ອຍເນາະ. ແມ່ນໆ ມີຫຼາຍກະເອົາໃຫ້ຫຼາຍ ພີ່ນ້ອງ. ເຮົາກະມີແຕ່ຊ່ຳນີ້ເນາະ. ຄັນເຮົາໄດ້ຫຼາຍນະ ເຮົາກະ ໂອ້ ສ່ຳນີ້ນະມັນນ້ອຍໂພດເນາະ ຄັນເຮົາໄດ້ຫຼາຍເນາະ ຊິເອົາໃຫ້ຫຼາຍກວ່ານີ້ເລີຍລະພີ່ນ້ອງ ແຕ່ເຮົາກໍ ບໍ່ມີ ແຕ່ວ່າຄົນທີ່ເຂົາບໍ່ມີເລີຍນະ ເຂົາກໍດີໃຈໄດ້ກິນນະ ແຕ່ວ່າເຮົາກໍມາຫາເພິ່ນດຸໆຢູ່ດອກ. ແມ່ນໆໆ ຊິມາດຸໆດອກ. ປົງໄວ້ກ່ອນນະ ລະປະໄວ້ກ່ອນ. ມາເບິ່ງພີ່ນ້ອງເນາະ ຈາກເຮືອນທີ່ລາວຕົກນະພີ່ນ້ອງ ທີ່ລາວໄປຖ່າຍຍາມມື້ຄືນເນາະ ເພິ່ນວ່າເພິ່ນຕົກມາແຕ່ເຮືອນຕະຫຼອດເນາະ ເບິ່ງເອົາພີ່ນ້ອງເນາະ ນີ້ໆ ເນາະ ເປັນຄັນໄດປະມານນີ້ເນາະ ປະມານແມັດໜຶ່ງເນາະ ຄວາມສູງເນາະ ທີ່ເພິ່ນຕົກລົງມານີ້ເນາະ ແມັດໜຶ່ງ ແມັດກວ່າເດ້ພີ່ນ້ອງ ປະມານ 2 ແມັດເນາະ ຄວາມສູງເນາະ ທີ່ລາວຕົກລົງມານະພີ່ນ້ອງ ຕົກມາກະພີ້ແຫຼະເນາະ ລຸ່ມພີ້ແຫຼະເນາະ. ຕົກເລີຍເນາະ ຕົກລົງໄປເທິງພຸ້ນເນາະ. ແມ່ນ ທີ່ຕົກເນາະ ກິ້ງລົງເລີຍ. ຄວາມສູງກໍປະມານ 2 ແມັດເນາະ ໄດ້ບໍ່ 2 ແມັດ? ພຸ້ນແຫຼະ ປະມານ 2 ແມັດ.